ສະບາຍດີເນາະທຸກຄົນ ສະບາຍດີ. ຕອນນີ້ເຮົາຢູ່ທີ່ປາກຊ່ອງເນາະ ຢູ່ເຂດບໍ່ໄດ້ໄກຈາກຕົວເມືອງປາກຊ່ອງເລີຍ ຢູ່ບ້ານປາກຊ່ອງ ເມືອງປາກຊ່ອງ ບ້ານປາກຊ່ອງ ແຂວງຈຳປາສັກ. ໂອເຄ ເມືອງປາກຊ່ອງເນາະ. ຈຸດບໍລິເວນທີ່ເຮົາຢືນຢູ່ບ່ອນນີ້ນະ ຫ່າງຈາກຕົວເມືອງປາກຊ່ອງນີ້ຢູ່ປະມານຫຼັກກວ່າເທົ່ານັ້ນເນາະ. ເຊິ່ງປັດຈຸບັນນີ້ ໂຄງການຂອງທ່ານໂກ້ ອິນທະສອນເນາະ ເຊິ່ງມີຊື່ໂຄງການກໍຄືອິນທະສອນ ອິນທະສອນວັນເລ່ ວັນເລ່ ອິນທະສອນວັນເລ່ເນາະ. ຈະມີຫົນທາງທີ່ວ່າເຂົ້າມາເຖິງໂຄງການເພິ່ນເປັນທີ່ລຽບຮ້ອຍລະເນາະ. ດັ່ງທີ່ວ່າທຸກຄົນນີ້ກໍເຫັນເນາະ ອ້ອມແອ້ມແຖວນີ້ກໍຄືຖືກພັດທະນາມາໃນສ່ວນໜຶ່ງລະ. ຊຶ່ງຕໍ່ໄປເນາະ ຂ້າພະເຈົ້າຈະໃຫ້ທາງເຈົ້າຂອງໂຄງການ ທ່ານໂກ້ ອິນທະສອນນີ້ ອະທິບາຍຄ່າວໆກ່ຽວກັບໂຄງການດິນຂອງເພິ່ນໃນປັດຈຸບັນນີ້ເນາະ. ຄືວ່າໂຄງການເຮົາເນາະ ມີເນື້ອທີ່ໂຄງການ 29 ເຮັກຕາຕອນນີ້ ລວມທັງໝົດ 29 ເຮັກຕາ ຕັ້ງຢູ່ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ແຜນພັດທະນາຂອງເຮົາແມ່ນຈະເຮັດ ເຟສແລກຈະເຮັດບ້ານຈັດສັນ ດິນຈັດສັນ ແລ້ວກະບ້ານພັກຕາກອາກາດ. ເຟສທີສອງຈະເຮັດແຫຼ່ງທ່ອງທ່ຽວເຊີງອະນຸລັກ. ໃນນັ້ນກໍຈະມີຮ້ານກາເຟ ມີຫ້ອງສະໝຸດ ແລ້ວກໍຈະມີຫຼາຍໆຢ່າງເນາະ. ເຟສທີສາມຈະເປັນສູນຮຽນຮູ້ ແລະ ສົ່ງເສີມການສຶກສາ. ຈະມີໂຮງຮຽນສອນພາສາອັງກິດ ພາສາຍີ່ປຸ່ນ ແລ້ວຕໍ່ໄປອາດຈະມີສອນພາສາເກົາຫຼີນຳ. ແລ້ວກໍຈະສົ່ງແຮງງານໄປຍີ່ປຸ່ນ ຫຼືວ່າສົ່ງນ້ອງນັກຮຽນໄປຮຽນຢູ່ຍີ່ປຸ່ນ. ວ້າວ ຖືວ່າມີຫຼາຍກິດຈະກຳທີ່ຢູ່ໃນແຜນການທີ່ເຮົາຈະພັດທະນາສະຖານທີ່ແຫ່ງນີ້. ແລ້ວເຟສທີສີ່ຈະເປັນ House Care ສຳລັບຜູ້ສູງອາຍຸ ສຳລັບຄົນທີ່ຣີທາຍເນາະ ຢາກມາຢູ່ບ່ອນອາກາດດີໆ ເນາະ. ເຊິ່ງຕອນນີ້ເນາະ ໃນເນື້ອທີ່ 29 ເຮັກຕານີ້ ມີລູກຄ້າທີ່ຊື້ດິນໄປແລ້ວປະມານ 61 ຄົນ 61 ທ່ານ 61 ທ່ານເນາະ ທີ່ວ່າໄດ້ຈັບຈອງດິນໄປລະ. ແມ່ນ ຈັບຈອງດິນໄປແລ້ວເນາະ. ແລ້ວ ໃນຈຳນວນ 29 ເຮັກຕາ ແລ້ວຂ້າພະເຈົ້າເອງເນາະ ຈະເກັບໄວ້ເພື່ອພັດທະນາເອງປະມານ 10 ເຮັກຕາ. ໂອເຄ ເຈົ້າຂອງໂຄງການ ແມ່ນ ຖືວ່າເກັບໄວ້ຢູ່ ໄວ້ເອງ 10 ເຮັກຕາ ເພື່ອສະຫງວນ ເພື່ອພັດທະນາໃຫ້ສະຖານທີ່ດັ່ງກ່າວນີ້ໄປໃນຮູບແບບທີ່ວ່າເພິ່ນໄດ້ເວົ້າມາເມື່ອກີ້ເນາະ. ແລ້ວນອກຈາກນັ້ນເນາະ ຍັງມີບໍລິສັດຕ່າງໆໃນເຄືອຂ່າຍທີ່ເຮົາຮູ້ຈັກຫັ້ນ ຈະເຂົ້າມາຮ່ວມພັດທະນານຳປະມານ 30 ບໍລິສັດຕອນນີ້. ຄືຂ້າພະເຈົ້າກໍເຫັນເນາະ ໃນບັນດາໂຄງການທີ່ເວົ້າ ໜ້າຈະແມ່ນໃນບັນດາໂລໂກ້ທີ່ເພິ່ນຂຶ້ນປ້າຍໃນ ນະ ປັດຈຸບັນນີ້ເນາະ ມີຢູ່ປະມານຢູ່ 10 ປາຍເນາະ. ແຕ່ວ່າສ່ວນທີ່ເຫຼືອເຮົາຍັງບໍ່ທັນໄດ້ເຮັດມາເນາະ ແຕ່ວ່າຕອນນີ້ຈະເປັນລັອດແລກປະມານ 10 ປ້າຍແລ້ວ ຫຼັງຈາກນັ້ນຈະເຮັດມາເພີ່ມ ແລ້ວຕໍ່ໄປພວກເຮົາຍັງຈະຮັບບໍລິສັດຕ່າງໆມາຮ່ວມພັດທະນານຳອີກ ໃຫ້ໄດ້ປະມານ 100 ບໍລິສັດ. ໂອ້ ເປົ້າໝາຍ 100 ບໍລິສັດ. 100 ບໍລິສັດ ຈັ່ງແມ່ນເນາະ. ແມ່ນ ໂອເຄ ໂຕນີ້ 1 ເຮັກຕາຈະເຮັດເປັນບ່ອນຈອດລົດຊື່ໆ ສຳລັບລູກຄ້າທີ່ມາກິນກາເຟຫຍັງປະມານນັ້ນ. ໂອເຄ ກໍມາຊົມສະຖານທີ່ໂຄງການ ແລ້ວກະຄືປັດຈຸບັນນີ້ກະທຸກທ່ານສາມາດທີ່ວ່າຈະໃຊ້ລົດສ່ວນຕົວເຂົ້າມາເນາະ ບໍ່ວ່າຈະເປັນລົດເກັງ ແມ່ນໆ ຫຼືວ່າຫຍັງ ກໍຖືວ່າເຂົ້າມາໄດ້ງ່າຍລະ. ຊຶ່ງມື້ນີ້ຂ້າພະເຈົ້າເອງກໍເຂົ້າມາດ້ວຍລົດສ່ວນຕົວ ເປັນລົດເກັງທີ່ວ່າຕ່ຳໆເນາະ ຊຶ່ງປັດຈຸບັນກໍມີຫົນທາງທີ່ສະດວກເຂົ້າມາເຖິງໂຄງການຂອງເພິ່ນ. ຕໍ່ໄປເຮົາມີແຜນຈະຕັ້ງສະຖານີຊາດລົດໄຟຟ້າຢູ່ຈຸດນີ້. ວ້າວ ສະແດງວ່າຜູ້ໃດທີ່ມີລົດໄຟຟ້າເນາະ ຖ້າວ່າເຂົ້າມາຢາກມາພັກຜ່ອນ ຫຼືວ່າກິນກາເຟ ຫຼືວ່າອ່ານໜັງສືພັກຜ່ອນກ່ອນທີ່ຈະກັບໄປສະຖານທີ່ບ່ອນອື່ນເນາະ ແຕ່ວ່າຫາກໃຊ້ລົດໄຟຟ້າ ລົດຂອງທ່ານສາມາດມາຊາດຢູ່ສະຖານທີ່ແຫ່ງນີ້ໄດ້ເນາະ ໃນອະນາຄົດ ຊຶ່ງຢູ່ໃນແຜນການຂອງທ່ານອິນທະສອນເພິ່ນໄດ້ກ່າວມາຫວ່າງກີ້ນີ້. ແລ້ວໂຕດິນຈັດສັນເນາະ ພວກເຮົາຂາຍໃນແມັດກາເລລະປະມານ 210,000 ກີບຕໍ່ຕາແມັດ ຈ່າຍກ່ອນ 30% ແລ້ວຜ່ອນ 2 ປີບໍ່ມີດອກເບ້ຍ. ກໍລະນີຈ່າຍສົດກໍຫຼຸດໃຫ້ 10%. ໂອ້ ຕອນນີ້ກໍຍັງເຫຼືອປະມານ 20 ຕອນນີ້ແຫຼະ ຄິດວ່າ ຍັງເຫຼືອ 20 ຕອນເນາະ. ແມ່ນ 20 ຕອນ. ຊຶ່ງຕອນເຮົາຢືນຢູ່ນີ້ກໍອາດຈະດິນທີ່ເວົ້ານີ້ກໍຊິປະມານຢູ່ແຖວນີ້ເນາະ. ແມ່ນໆ ໂຊນນີ້ຈະເປັນປະມານໂຊນ 15 ເນາະ ແລ້ວກໍຈະມີໂຊນ 16 ເຊິ່ງເຮົາເລີ່ມຈາກ 1 2 3 4 5 ຈົນຮອດ 16 ໂຊນ 16 ແລ້ວຕອນນີ້. ເຈົ້າ. ມີ